ສະບາຍດີ, ມື້ນີ້ຂ້າພະເຈົ້າຍິນດີທີ່ໄດ້ມາເວົ້າໃນຄລິບນີ້ເນາະ. ໃນຄລິບນີ້ຂ້າພະເຈົ້າຈະມາເວົ້າກ່ຽວກັບຫົວຂໍ້ທີ່ວ່າວາດສະໜາເນາະ. ວາດສະໜານີ້ມັນເກີດຂຶ້ນມາຈາກໃສ ຫຼືວ່າມັນມີຢູ່ໃນຕົວຂອງບຸກຄົນເຮົາເອງບໍ່ເນາະ. ຄັນຊັ້ນ ເຮົາຈະໄປຟັງນຳກັນເລີຍເນາະວ່າວາດສະໜານີ້ມັນເກີດຂຶ້ນມາຈາກໃສເນາະ. ມີຫຼາຍຄົນໄດ້ເວົ້າວ່າ ວາດສະໜາແມ່ນອາດຈະມີຢູ່ໃນຕົວຂອງມັນເອງ ຫຼືຢູ່ໃນຕົວຂອງບຸກຄົນເອງແລ້ວ. ແຕ່ວ່າທີ່ແທ້ຈິງແລ້ວ ໃນເມື່ອທີ່ເຮົາສຶກສາໄປເລິກໆແລ້ວ ວາດສະໜານີ້ມັນຈະຢູ່ໃນການກະທຳຂອງເຮົາເອງ. ເຮົາຕ້ອງເປັນຜູ້ທີ່ຊອກວາດສະໜາຂອງເຮົາ. ຖ້າເຮົາບໍ່ໄປຊອກວາດສະໜາຂອງເຮົາ ແມ່ນເຮົາກໍຈະບໍ່ມີວາດສະໜາ. ເຮົາເຫັນບາງຄົນເຂົາເຈົ້າໄດ້ສິ່ງທີ່ດີໆ ເຮົາເຄີຍເວົ້າກັນວ່າ ໂອ້ຍ ເຂົາເຈົ້າເປັນຄົນທີ່ວ່າມີວາດສະໜາ ເຂົາເຈົ້າຈຶ່ງໄດ້. ແຕ່ທີ່ແທ້ຈິງແລ້ວ ທຸກຄົນມີວາດສະໜາຄືກັນ, ແຕ່ຕ່າງຢູ່ບ່ອນວ່າ ເຮົາຈະສາມາດໄປຊອກວາດສະໜາຂອງເຮົາໄດ້ຫຼືບໍ່? ຖ້າວ່າເຮົາບໍ່ໄປຊອກ ວາດສະໜາເຮົາກໍຈະບໍ່ມາຫາເຮົາ. ສະນັ້ນທຸກຄົນ ຖ້າວ່າເຮົາໄປຊອກວາດສະໜາເຮົາແລ້ວ ອາດຈະມີວາດສະໜາຄືກັນ. ແຕ່ວາດສະໜານັ້ນແມ່ນຈະໄດ້ມາຈາກການກະທຳຂອງເຮົາເອງ. ຖ້າວ່າເຮົາກະທຳມັນແລ້ວ ເຮົາກໍມີວາດສະໜາ. ທຸກຄົນເວົ້າວ່າ ຖ້າວ່າການທີ່ວ່າມີວາດສະໜານັ້ນ ເຮົາຢູ່ແລ້ວເຮົາຊິໄດ້ກິນບໍ່? ເຮົາຢູ່ແລ້ວເຮົາຊິມີເງິນບໍ່? ເຮົາຢູ່ແລ້ວເຮົາຊິລວຍບໍ່? ຊິເສດຖີບໍ່? ອາດຈະບໍ່ເສດຖີ, ຈະບໍ່ລວຍ, ຈະບໍ່ມີຢູ່ມີກິນ ຖ້າວ່າເຮົາບໍ່ໄປຫາ. ໃນເມື່ອທີ່ເຮົາມີເງິນມີຄຳ ເຮົາລວຍແລ້ວ, ເຮົາມີຢູ່ມີກິນແລ້ວ, ອັນນີ້ຈະເປັນວາດສະໜາຂອງເຮົາທີ່ເຮົາມີແລ້ວ. ສະນັ້ນຈຶ່ງເວົ້າໄດ້ວ່າ ວາດສະໜານີ້ມັນຢູ່ໃນການກະທຳຂອງເຮົາ. ຖ້າວ່າເຮົາບໍ່ໄປຊອກມັນ, ບໍ່ໄປຫາມັນ, ແລ້ວມັນກໍຈະບໍ່ມາຢູ່ນຳເຮົາ, ມັນກໍຈະໄປຢູ່ນຳບຸກຄົນອື່ນ, ໄປຢູ່ນຳບ່ອນອື່ນແລ້ວ. ອັນນີ້ຈະເປັນການສຶກສາ ຫຼືວ່າການຮຽນຮູ້ກ່ຽວກັບວາດສະໜາຂອງເຮົາ ວ່າເຮົາຕ້ອງເປັນຜູ້ສ້າງ ແລະ ຕ້ອງເປັນຜູ້ທຳມັນ. ຖ້າວ່າເຮົາບໍ່ທຳມັນ, ບໍ່ເຮັດມັນ, ມັນກໍບໍ່ມີວາດສະໜາ. ບໍ່ແມ່ນວ່າທຸກຄົນບໍ່ມີວາດສະໜາ, ທຸກຄົນກໍມີວາດສະໜາຄືກັນ. ບໍ່ມີໃຜທີ່ວ່າບໍ່ມີວາດສະໜາ. ອັນສຳຄັນແມ່ນເຮົາຕ້ອງໄປຫາວາດສະໜາຂອງເຮົາເທົ່ານັ້ນ. ເພາະວ່າຄວາມຮູ້, ຄວາມສາມາດ ແມ່ນມັນຈະຢູ່ໃນການສະແຫວງຫາ, ແຕ່ວາດສະໜານີ້ມັນຈະຢູ່ໃນການກະທຳ. ຖ້າວ່າຄວາມຮູ້ເຮົາບໍ່ໄປຊອກ, ເຮົາກໍບໍ່ມີ. ວາດສະໜາ ຖ້າວ່າເຮົາບໍ່ໄປຫາມັນ, ມັນກໍບໍ່ມາຢູ່ນຳເຮົາ. ມັນກໍໜີໄປຢູ່ບ່ອນອື່ນ, ໜີໄປຢູ່ຜູ້ອື່ນ, ນຳຜູ້ອື່ນແລ້ວ, ມັນກໍບໍ່ມາຢູ່ນຳເຮົາ. ສະນັ້ນ ເຮົາເປັນຄົນ, ເຮົາຕ້ອງໄປຫາມັນ, ມັນຈຶ່ງມາຢູ່ນຳເຮົາ. ຖ້າວ່າເຮົາບໍ່ໄປຫາມັນເນາະ, ແລ້ວມັນກໍຈະບໍ່ມາຢູ່ນຳເຮົາ. ອັນນີ້ຈະເປັນຈຸດຫຼັກຂອງການຮູ້ວ່າວາດສະໜາມັນມາຈາກໃສ, ກໍແມ່ນມາຈາກການກະທຳຂອງເຮົາ. ສະນັ້ນທຸກຄົນທີ່ວ່າຢາກມີວາດສະໜາ ແມ່ນກໍຕ້ອງມີການກະທຳ, ມີການຊອກຮູ້ຮ່ຳຮຽນ. ເຮົາຕ້ອງເປັນຜູ້ທຳເອງ, ຜູ້ຫາວາດສະໜາຂອງເຮົາເອງ, ເຮົາຈຶ່ງເປັນຄົນທີ່ມີວາດສະໜາ. ສຳລັບຫົວຂໍ້ໃນມື້ນີ້ກໍຈະມາເວົ້ານ້ອຍໆນີ້ເນາະ. ຜູ້ໃດທີ່ວ່າຢາກມີວາດສະໜາກໍຕ້ອງເປັນເຮົາ ຕ້ອງເປັນເຈົ້າການໃນການຫາມັນ ແລ້ວມັນຈຶ່ງມາຫາເຮົາເນາະ. ແລະ ໃນຄລິບນີ້ກໍມາຈົບພຽງສ່ຳນີ້ ແລ້ວກໍຂໍຂອບໃຈນຳທຸກຄົນທີ່ວ່າມາຮັບຊົມເນາະ. ຂໍຂອບໃຈ.